ສະບາຍດີທຸກຄົນ, ມື້ນີ້ເປັກກໍຊິມາແກງໜໍ່ໄມ້ໃຫ້ພໍ່ແມ່ພີ່ນ້ອງເບິ່ງເດີ. ມື້ນີ້ຊິເປັນຕາກິນຢູ່ບໍ່ເນາະ? ແກງອອກມາໜ້າຕາຊິເປັນແນວໃດເນາະ? ຕ້ອງມາຕິດຕາມ ແລ້ວກໍເບິ່ງໄປນຳກັນເດີທຸກຄົນເດີເນາະ. ນີ້ວິທີການແກງໜໍ່ໄມ້ຂອງເປັກນີ້ກໍຊິປະມານນີ້ເດີເນາະ. ແຊບບໍ່ແຊບກໍຕິດຕາມກັນໄປເບິ່ງເລີຍພໍ່ແມ່ພີ່ນ້ອງ. ບໍ່ແມ່ນມືອາຊີບເດີນີ້ເນາະ, ເປັນແບບເຮັດຂຶ້ນມາແລ້ວ ຄຶດຢາກກໍເລີຍເຮັດຂຶ້ນມາເນາະ, ແກງເອົາ ແກງເອງກິນເອງເນາະ. ລອງເບິ່ງທຸກຄົນ ວ່າມັນຊິມີລົດຊາດເປັນແນວໃດເນາະ. ຝີມືຕົວເອງເຮັດກິນນີ້ນະ ມັນຊິແຊບຄືກັບກິນນຳຄົນອື່ນເພິ່ນແກງສູ່ກິນຢູ່ບໍ່ເນາະ. ຕົວເອງກໍບໍ່ຄ່ອຍຖະໜັດກັບແກງປານໃດເນາະ, ສ່ວນຫຼາຍກໍເຮັດກິນແຕ່ແບບເລັກໆນ້ອຍໆເນາະ, ກໍບໍ່ໄດ້ຄ່ອຍເຮັດກິນຫຼາຍເນາະ. ອັນນີ້ເຮົາກໍມາຕິດຕາມເບິ່ງໄປນຳກັນເລີຍທຸກຄົນ. ນີ້ກໍໃສ່ເຄື່ອງປຸງອີ່ຫຍັງໃຫ້ຮຽບຮ້ອຍເນາະ, ໃສ່ເຄື່ອງປຸງ ໃສ່ອີ່ຫຍັງໃຫ້ຄົບຖ້ວນແລ້ວເນາະ. ດຽວເຮົາມາຕິດຕາມໄປນຳກັນເລີຍທຸກຄົນ. ຫຼັງຈາກນັ້ນກໍປິດຝາໄວ້ ແລ້ວກໍຕັ້ງໄຟຂຶ້ນ ແລ້ວກໍເຮົາກໍມາທຳການໃສ່ກະປູເນົ່າກັນທຸກຄົນນີ້ເນາະ. ປູເນົ່າກໍເຮັດໄດ້ປະມານມື້ໜຶ່ງເນາະ, ບໍ່ຄ່ອຍເນົ່າປານໃດເນາະ, ພໍດີກິນຕຸໆຈັກໜ່ອຍເນາະ, ບໍ່ເນົ່າຊ້ຳ. ແລ້ວກໍໃສ່ລົງໄປຈັກສອງສາມໂຕເດີເນາະ, ບໍ່ຕ້ອງໃສ່ຫຼາຍ, ໃສ່ປະມານນີ້ເນາະ. ຈາກນັ້ນກໍຄົນໃຫ້ເຂົ້າທີ່ເຂົ້າທາງກັນເນາະທຸກຄົນ, ແລ້ວກໍໃສ່ປາແດກລົງໄປທຸກຄົນ. ກໍຄົນໃຫ້ມັນເຂົ້າເນື້ອເຂົ້າຕອນກັນອີກເທື່ອໜຶ່ງເນາະ. ບາດນີ້ເຮົາກໍປິດ ດຽວເຮົາກໍເອົາຜັກຂະແຍງໃສ່ເນາະ, ຄົນ ຄົນໃຫ້ຮຽບຮ້ອຍເນາະທຸກຄົນ, ຄົນໃຫ້ມັນເຂົ້າທີ່ເຂົ້າທາງອີກເທື່ອໜຶ່ງ. ນີ້ໜ້າຕາກໍຊິປະມານນີ້ເນາະ. ຫຼັງຈາກນັ້ນເຮົາກໍມາຊີມເບິ່ງເນາະ ລົດຊາດ. ຮຽບຮ້ອຍແລ້ວ, ແລ້ວເຮົາກໍມາທຳການປີ້ງຜັກ ຍ່າງຜັກກິນແກ້ມ ກິນກັບຕໍ່ເລີຍເນາະ. ກໍມີຜັກອັນນີ້ ກໍມີຜັກກັນຈອງ ແລ້ວກໍມີຜັກຕຳລຶງເນາະ, ຜັກຂ່າ ຜັກຂ່າກໍຈະບໍ່ໄດ້ອັນນີ້ເນາະ, ຈະບໍ່ໄດ້ລົນເນາະ ຜັກຂ່າເນາະ, ກິນກັບເລີຍເນາະ. ຜັກຕຳລຶງເນາະ, ລົນແຕ່ຜັກຕຳລຶງເອົາ. ຕິດຕາມກັນມາທຸກຄົນ, ແຊບໆນຳກັນ. ວ້າວ. ມາເດີພີ່ນ້ອງ ແຊບໆນຳກັນເລີຍ. ນີ້ ຕົວໆເລີຍ ແກງໜໍ່ໄມ້ ແກງເອງກັບມືເລີຍນີ້. ໂອ້ຍ ຄິດວ່າແຊບຢູ່ດອກ. ແຊບໆນຳກັນເດີ ຕອນເພນ ກິນແກງໜໍ່ໄມ້ ແກງເອງກັບມືເນາະ. ແຊບບໍ່ແຊບກໍວ່າກັນໄປ ລອງເບິ່ງ. ເຜັດ. ຄືບໍ່ໃສ່ແບບ ເຜັດໂພດ. ກະປູ. ກະປູ ກະປູເນົ່າ. ຈັກມື້ລະເຮັດ? ສາມເນາະ. ສອງ ສອງມື້ກໍເນົ່າ. ບໍ່ເນົ່າຊ້ຳ ເນົ່າບໍ່? ເອົາແຕ່ຈຸງໆນິດໆ. ໃສ່ຕູ້ເຢັນໄວ້ ເລີຍມາອອກມາ. ຈຸງໆໜ້ອຍໜຶ່ງ. ທັນໄດ້ເນົ່າຊ້ຳນະ. ຜັກກັນຈອງ.